ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນແລງທຸກຄົນ. ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 4 ທຸ່ມເນາະ ແລະ ພີ່ໆ FC ທາງບ້ານຮັບຊົມຄລິບວິດີໂອນີ້ກັນຕອນຈັກໂມງ? ຄອມເມັນບອກນ້ອງລີໄດ້ເດີທຸກຄົນ. ຊຶ່ງຄລິບວິດີໂອນີ້ເນາະ ນ້ອງລີເອງ ຫຼັງຈາກທີ່ເຜີຍແຜ່ຄລິບວິດີໂອນີ້ອອກໄປເນາະ ກະຊິກັບມາລົງຄລິບອີກເທື່ອໜຶ່ງ ກໍຄືຫຼັງຈາກທີ່ສອບແລ້ວເນາະທຸກຄົນເນາະ. ນ້ອງລີເອງມີສອບແມ່ນວັນສຸກຂອງອາທິດນີ້ເນາະ. ຖ້າພີ່ໆ FC ຜູ້ໃດໃຈດີກໍຊ່ວຍຄອມເມັນໃຫ້ກຳລັງໃຈນ້ອງລີເດີທຸກຄົນ ເພາະວ່າຕົກມາເທີມນີ້ເນາະ ຮູ້ສຶກວ່າບົດຮຽນນະຍາກໆເນາະທຸກຄົນເນາະ. ຖ້າພີ່ໆ FC ຜູ້ໃດໃຈດີກະຄອມເມັນໃຫ້ກຳລັງໃຈກັນໄດ້ເນາະ ເພາະວ່າສ່ວນໜຶ່ງຂອງຄຳເວົ້າຂອງພີ່ໆ FC ນະ ເຮັດໃຫ້ນ້ອງລີເອງມີກຳລັງໃຈໃນການສູ້ຕໍ່ໄປເນາະທຸກຄົນ. ໂອເຄ ມາເຂົ້າເລື່ອງລາວທີ່ນ້ອງລີເອງຊິເອົາມານຳສະເໜີໃນມື້ນີ້ກັນທຸກຄົນ ຊຶ່ງເປັນຄລິບໆໜຶ່ງເນາະ ທີ່ນ້ອງລີເອງໄດ້ຮັບຈາກພີ່ໆ FC ທາງຝັ່ງໄທເນາະທຸກຄົນ. ເພິ່ນສົ່ງມາໃຫ້ນ້ອງລີເອງທາງຕິກຕັອກເນາະ ເປັນຄລິບທີ່ກຳລັງໂດ່ງດັງເນາະ ເພິ່ນເຜີຍແຜ່ໄປສອງມື້ກ່ອນທຸກຄົນ ແລ້ວຍອດວິວນະປາໄປເກືອບຮອດ 6 ລ້ານວິວແລ້ວເນາະທຸກຄົນເນາະ. ຊຶ່ງເປັນຄວາມສວຍງາມຂອງເຊຍລີດເດີເນາະທຸກຄົນເນາະ ເຊຍປະເພນີຄະນະ ອັນນີ້ຖ້ານ້ອງລີເອງອ່ານຜິດຕ້ອງຂໍອະໄພນຳຫຼາຍໆເດີທຸກຄົນ ຄະນະຄະລຸສາດ ແລະ ການພັດທະນາມະນຸດ, ສືບສານວັດທະນະທຳທ້ອງຖິ່ນ, ການແຂ່ງຂັນກິລາຂາວທອງເກມ ທີ່ສະໜາມກິລາກາງມະຫາວິທະຍາໄລລາຊະພັດສີສະເກດທຸກຄົນ. ອັນນີ້ເນາະ ນ້ອງລີເອງຕ້ອງຂໍອະໄພຫຼາຍໆທຸກຄົນ ນະຕົ້ນຄລິບເລີຍ ຖ້າຫາກອ່ານຜິດ ຖ້າຜູ້ໃດທີ່ຮູ້ຄຳອ່ານເນາະ ຖ້າຫາກຢາກໃຫ້ນ້ອງລີເອງເຂົ້າໃຈ ສາມາດພິມບອກໃນໃຕ້ຄອມເມັນນີ້ໄດ້ເດີທຸກຄົນເດີເນາະ. ໂອເຄ ດຽວເຮົາໄປເບິ່ງຄວາມສວຍງາມຂອງເພິ່ນກັນທຸກຄົນ. ນ້ອງລີເອງໄດ້ເບິ່ງມາໜ້ອຍໜຶ່ງແລ້ວເນາະ ຮູ້ສຶກວ່າການເປັນເຊຍລີດເດີທີ່ນ້ອງລີເອງຮູ້ສຶກວ່າແປກເນາະທຸກຄົນເນາະ ບໍ່ເຄີຍເຫັນຢູ່ໃສມາກ່ອນເລີຍເນາະທຸກຄົນ. ໂອເຄ ດຽວເຮົາໄປເບິ່ງກັນເນາະ ແລ້ວນ້ອງລີເອງຈຶ່ງຊິໃຫ້ຄະແນນຢູ່ໃນທ້າຍຄລິບວິດີໂອເນາະ ວ່ານ້ອງລີເອງຊິໃຫ້ຄະແນນເພິ່ນທໍ່ໃດເນາະທຸກຄົນ. ຄລິບນີ້ຍາວເກືອບ 8 ນາທີ ດຽວເຮົາໄປເບິ່ງພ້ອມໆກັນເລີຍເນາະ. ມາທຸກຄົນ ດຽວເຮົາມາເບິ່ງພ້ອມໆກັນເລີຍເນາະ. ໂອ້ ທຸກຄົນ ປາດ ອັນນີ້ເປັນຄັ້ງແລກຂອງນ້ອງລີທີ່ນ້ອງລີເອງເຫັນເຊຍລີດເດີແບບນີ້ທຸກຄົນ. ປາດ ກ່ອນເພິ່ນຊິຊ້ອມໄດ້ສ່ຳນີ້ເນາະທຸກຄົນເນາະ ເປັນການເອນຫຼັງເນາະ ເປັນເຊຍລີດເດີທີ່ນ້ອງລີເອງຫາກະເຫັນເນາະ ເພິ່ນເອນຫຼັງແບບສຸດຍອດເລີຍທຸກຄົນ. ມະຫາວິທະຍາໄລລາຊະພັດສີສະເກດ ຂອງເຮົານີ້ຍິ່ງໃຫຍ່ ເດັ່ນນາມສະຖາບັນອັນເທິດໄກ ນຳໜ້ອຍໜຶ່ງເນາະ ເພາະວ່າບໍ່ແນ່ໃຈວ່າເພງນີ້ຊິຕິດລິຂະສິດບໍ່ເນາະ ເປັນເພງຂອງມະຫາໄລເພິ່ນເນາະ. ທຸກຄົນຮູ້ບໍ່ ຄວາມບໍ່ໜ້າຮັກຂອງຄລິບນີ້ຄືຫຍັງທຸກຄົນ? ຊຶ່ງນຸ່ງລີເອງບໍ່ຢາກໃຫ້ເກີດຂຶ້ນເລີຍເນາະ ແຕ່ກໍຄືວ່າແຫຼະ ຫ້າມບໍ່ໄດ້ເນາະ. ຊຶ່ງຄລິບງາມຂະໜາດນີ້ ເຕັ້ນງາມຂະໜາດນີ້ນະທຸກຄົນ ທຸກຄົນຮູ້ບໍ່ ຄລິບນີ້ນະເກີດດຣາມາແບບຫຼາຍຂະໜາດເລີຍ. ນຸ່ງລີເອງບໍ່ເຂົ້າໃຈວ່າເປັນຫຍັງຄືເກີດຊີ້ນະທຸກຄົນ ກະບໍ່ເຫັນວ່າມີອີ່ຫຍັງຜິດພາດໃນຄລິບຫັ້ນນະທຸກຄົນ. ທຸກຄົນລອງເບິ່ງໄປນຳກັນເດີເນາະ ແລ້ວເຮົາມາລົມກັນອີກເທື່ອໜຶ່ງຢູ່ໃນທ້າຍຄລິບເນາະທຸກຄົນ ຫຼັງຈາກທີ່ເບິ່ງຈົບເນາະ. ຄົນນີ້ງາມຂະໜາດເລີຍ ນ້ອງລີເອງມັກຄົນນີ້ເລີຍທຸກຄົນ ງາມເນາະຄົນນີ້ເນາະ ຜິວແທນ ງາມໆ ນ້ອງລີເອງມັກຄົນຜິວແທນ. ເພາະວ່າຖ້ານ້ອງລີເອງໄປເຕັ້ນນີ້ຄືຊິບໍ່ໄດ້ເດ້ນະທຸກຄົນ ເພາະວ່າເປັນຄົນທີ່ເຈັບແອວ ນ້ອງລີເອງເຈັບແອວເນາະທຸກຄົນເນາະ ປວດຫຼັງຫັ້ນນະ. ເບິ່ງແຕ່ລະຄົນຄືຊິເມື່ອຍຂະໜາດເລີຍ ທ່າແຕ່ລະທ່າມັນຕ້ອງໄດ້ໃຊ້ແຮງເນາະ. ໂອ້ ເກັ່ງໆ ທຸກຄົນ ທຸກຄົນຄືຊິເມື່ອຍຂະໜາດເລີຍ ເກັ່ງອີ່ຫຼີ. ເ ປັນຈັ່ງໃດກັນແດ່ ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວ ຕັ້ງແຕ່ຕົ້ນຈົນຈົບເນາະ ພີ່ໆ FC ຄິດເຫັນຈັ່ງໃດເນາະ? ມີຜູ້ໃດແດ່ທີ່ໄດ້ເຫັນຄລິບວິດີໂອນີ້ມາກ່ອນແລ້ວເນາະທຸກຄົນເນາະ? ສຳລັບນ້ອງລີເອງແມ່ນເຫັນຄລິບນີ້ແມ່ນມື້ວານນີ້ເນາະທຸກຄົນເນາະ. ໂອ້ ເປັນຄລິບທີ່ກຳລັງໂດ່ງດັງທຸກຄົນ ໂດ່ງດັງ ແລ້ວກະມີດຣາມານິດໜ້ອຍໃນເວລາດຽວກັນເນາະທຸກຄົນເນາະ. ຊຶ່ງມີດຣາມາຈົນເພິ່ນແບບປິດຄອມເມັນຂອງຄລິບນັ້ນໄປເລີຍທຸກຄົນ. ແຕ່ນ້ອງລີເອງເນາະ ໃນຖານະຄົນທີ່ບໍ່ໄດ້ຮູ້ທີ່ໄປທີ່ມາຂອງດຣາມານັ້ນເນາະ ແລ້ວນ້ອງລີເອງເບິ່ງເນາະ ເບິ່ງຕັ້ງແຕ່ຕົ້ນຈົນຈົບ ກໍບໍ່ໄດ້ເຫັນຂໍ້ຜິດພາດອີ່ຫຍັງເນາະ. ເຊຍລີດເດີເພິ່ນກໍເຕັ້ນງາມດີ ທຸກຄົນງາມ ພຽບພ້ອມ ໃສ່ເຄື່ອງງາມເປັນລະບຽບຊີ້ນະ. ແລ້ວນ້ອງລີເອງກໍເລີຍແບບມາເບິ່ງເນາະ ມາຄິດເບິ່ງແມ່ນເກີດດຣາມາຍ້ອນອີ່ຫຍັງຊີ້ນະທຸກຄົນເນາະ. ກ່ອນໜ້ານັ້ນນ້ອງລີເອງໄດ້ໄປອ່ານຄອມເມັນມາແດ່ແລ້ວເນາະ ຈົນ ນະ ຕອນນີ້ມື້ທີ່ຖ່າຍຄລິບນີ້ເນາະ ເຈົ້າຂອງຜູ້ທີ່ເພິ່ນໂພສລົງນະ ເພິ່ນປິດຄອມເມັນໄປລະທຸກຄົນ. ເພາະວ່ານ້ອງລີເອງກະເຫັນດີນຳເນາະ ທີ່ເພິ່ນປິດຄອມເມັນໄປເນາະ ເພາະວ່າຖ້າຫາກເຊຍລີດເດີນະທຸກຄົນ ເພິ່ນມາເຫັນຄລິບນັ້ນແລ້ວມາເຫັນຄອມເມັນດ້ານລົບຊີ້ນະ ເພິ່ນຄືຊິຮູ້ສຶກບໍ່ດີເນາະ. ເພາະວ່າເພິ່ນເປັນຄົນທີ່ແບບເປັນເຊຍລີດເດີເນາະ ກ່ອນທີ່ຊິຊ້ອມໄດ້ຂະໜາດນີ້ ພ້ອມພຽງຮຽງກັນໄດ້ຂະໜາດນີ້ ແລ້ວມັນເມື່ອຍເດ້ທຸກຄົນ. ນ້ອງລີເອງເຊື່ອວ່າເພິ່ນເມື່ອຍເນາະ ກ່ອນທີ່ຊິອອກມາດີຂະໜາດນີ້ເນາະ. ແລ້ວນະຂະນະທີ່ເຕັ້ນຢູ່ຊີ້ນະກະເມື່ອຍເນາະທຸກຄົນ ເບິ່ງຈາກການຫາຍໃຈ ເບິ່ງຈາກເຫື່ອທີ່ອອກຊີ້ນະທຸກຄົນ ນ້ອງລີເອງຄິດວ່າເພິ່ນເມື່ອຍເນາະ. ແລ້ວຖ້າມາເຈີດຣາມາຊີ້ອີກ ໂອ້ ໜັກເນາະ ໜັກຫຼາຍທຸກຄົນເນາະ. ແຕ່ກະ ແລ້ວພີ່ໆ FC ວິເຄາະໃຫ້ນ້ອງລີຟັງແດ່ເດີເນາະ ຖ້າຜູ້ໃດຮູ້ເນາະ. ນ້ອງລີເອງເຫັນຄອມເມັນແວ່ວໆວ່າ ເປັນເພາະທ່າເຕັ້ນວ່າຊັ້ນທຸກຄົນ. ແລ້ວທ່າເຕັ້ນຂອງແຕ່ລະມະຫາໄລນີ້ ນ້ອງລີເອງໄປເບິ່ງມາລະເນາະ ຕ່າງກັນ ຕ່າງກັນຢູ່ເນາະທຸກຄົນເນາະ. ແຕ່ນ້ອງລີເອງມາເບິ່ງຄລິບນີ້ທຸກຄົນ ສຳລັບນ້ອງລີເອງ ຖ້າຄະແນນເຕັມ 10 ນ້ອງລີເອງກະໃຫ້ 10 ເດ້ທຸກຄົນເນາະ. ເພາະວ່າມັນຄືຄວາມສວຍງາມຊີ້ນະທຸກຄົນ ມັນເປັນສິລະປະຊີ້ນະເນາະ. ມັນເປັນວັດທະນະທຳ ມັນເປັນສິ່ງທີ່ແບບທາງມະຫາໄລເພິ່ນເຮັດສືບທອດກັນມາຊີ້ນະເນາະ. ມັນງາມຫັ້ນນະເນາະ ສຳລັບນ້ອງລີ ໃຫ້ມີ 10 ນ້ອງລີເອງກະໃຫ້ 10 ເລີຍເນາະ. ຍິ່ງເປັນຜູ້ຢູ່ທາງໜ້າຫັ້ນນະເນາະ ນ້ອງລີເອງມັກເພິ່ນເນາະ. ກໍບໍ່ຮູ້ວ່າຜູ້ດຣາມາແມ່ນດຣາມາອີ່ຫຍັງກັນເນາະຊີ້ນະທຸກຄົນເນາະ. ຄຳເວົ້ານ້ອງລີເອງເຊື່ອເລີຍເນາະ ຄຳເວົ້າອັນນ້ອຍໆຂອງຜູ້ຄອມເມັນເນາະ ເຮັດໃຫ້ຄົນທີ່ເປັນເຊຍລີດເດີຢູ່ຄລິບທີ່ເຮົາເບິ່ງນີ້ນະທຸກຄົນ ເຮັດໃຫ້ເຂົາເຈົ້າສາມາດເປັນຊຶມເສົ້າໄດ້ເລີຍເນາະ. ນ້ອງລີເອງໄປອ່ານເບິ່ງມື້ວານນີ້ເນາະ. ກະຢາກໃຫ້ທຸກຄົນພິຈາລະນາເນາະ ໃນຖານະທີ່ນ້ອງລີເອງເປັນຄົນສາທາລະນະເນາະ ທຸກຄົນສາມາດຕິເຕືອນໄດ້ ທຸກຄົນສາມາດບອກສອນໄດ້ເນາະ ອັນໃດຜິດອັນໃດຖືກສາມາດບອກໄດ້ເນາະທຸກຄົນເນາະ. ແຕ່ເຮົາຊິແຍກອອກເນາະທຸກຄົນ ວ່າອັນໃດທີ່ເພິ່ນຕິເຕືອນເພື່ອຢາກໃຫ້ເຮົາດີຂຶ້ນ ກັບອັນໃດທີ່ເຂົາເຈົ້າດ່າເຮົານີ້ນະເນາະ ເຮົາຊິແຍກອອກເນາະທຸກຄົນເນາະ. ແຕ່ກະຢາກໃຫ້ທຸກຄົນຮູ້ວ່າທຸກໆຄອມເມັນນະ ມັນມີຜົນກະທົບຕໍ່ຄວາມຮູ້ສຶກຂອງຜູ້ໄດ້ຮັບຫຼາຍແຮງເນາະທຸກຄົນເນາະ. ຢາກໃຫ້ທຸກຄົນ ກ່ອນທີ່ຊິຄອມເມັນເວົ້າໃຫ້ຜູ້ໃດຊີ້ນະ ຢາກໃຫ້ທຸກຄົນພິຈາລະນາ ຄິດວ່າ ຖ້າເຮົາໄດ້ຮັບຄຳເວົ້ານີ້ຊີ້ນະ ມັນໂອເຄບໍ່ຊີ້ນະເນາະທຸກຄົນ. ຖ້າມັນໂອເຄ ຫຼືວ່າຖ້າເຮົາຢາກເຕືອນຊີ້ນະ ມັນກໍມີຄຳເວົ້າຫຼາຍຄຳທີ່ເຮົາສາມາດບອກເຂົາເຈົ້າໄດ້ ໃຫ້ຄຳເວົ້າມັນຊອບລົງໄດ້ຈັ່ງຊີ້ນະເນາະທຸກຄົນ. ມັນກໍຈຶ່ງຊິດີເນາະ. ເພາະວ່າສັງຄົມຊຸມື້ນີ້ມັນເປັນສັງຄົມອອນລາຍຫັ້ນນະທຸກຄົນ, ມັນເປັນສັງຄົມທີ່ທັອກຊິກຫຼາຍເນາະ. ນ້ອງລີເອງຢູ່ມາແບບນີ້ ນ້ອງລີເອງກໍຈຶ່ງໄດ້ຮູ້ວ່າ ໂອ້ ຜູ້ທີ່ເຂົາເຈົ້າຢູ່ໜ້າກ້ອງຊີ້ນະເນາະ ມັນບໍ່ໄດ້ຕະຫຼົກເນາະ ເວລາທີ່ຖືກບູລີ ຖືກເວົ້າໃຫ້ຊີ້ນະເນາະທຸກຄົນ. ເນາະ ກະຊິປະມານນີ້ແຫຼະທຸກຄົນ. ແຕ່ສຳລັບ ຄລິບທີ່ເອົາມານຳສະເໜີໃນມື້ນີ້ເນາະ ນ້ອງລີເອງຄົງຍັງໃຫ້ 10 ເຕັມ 10 ຢູ່ເນາະທຸກຄົນ. ຖ້າຜູ້ໃດເຫັນຄວາມແຕກຕ່າງກະຄອມເມັນບອກໄດ້ເນາະ ເພື່ອໃຫ້ນ້ອງລີເອງໄປສຶກສາ ແລ້ວກະເກັບກຳມາເປັນຄວາມຮູ້ເພີ່ມເຕີມເນາະ. ໂອເຄ ດຽວຄລິບນີ້ກະຊິຂໍຕົວລາໄປກ່ອນທຸກຄົນ. ດຽວເຈີກັນຄລິບໜ້າເດີ. ສະບາຍດີ ສະຫວັດດີເດີ.